ລະທຸກຄົນ ມື້ນີ້ມາພົບກັບຄຳເຊັ່ນເຄີຍ. ມື້ນີ້ເຮົາມາໃນຮອບດຶກແດ່ ບັນຍາກາດກຳລັງຊິເຂົ້າໄປເຮັດວຽກ. ມື້ນີ້ຄຳຈະຖ່າຍໃຫ້ທຸກຄົນເບິ່ງແບບຈຸກໆເລີຍເດີວ່າ ເລີ່ມຕົ້ນເຂົ້າວຽກຂອງຄຳນີ້ເຂົ້າຈັກໂມງ ແລະ ຄຳຈະແລ້ວວຽກຈັກໂມງເນາະ. ມາ ດຽວມາເບິ່ງນຳກັນເລີຍເນາະ. ວຽກຂອງຄຳກໍຈະປະມານນີ້ເນາະ. ໂອ້ ໝາກໄມ້ມາພໍດີ thank you ໝາກໄມ້ມາເສີບ. ມື້ນີ້ແມ່ນເຮົາເຂົ້າວຽກເດິກແດ່ໜ້ອຍໜຶ່ງທຸກຄົນເນາະ, ເຂົ້າວຽກເດິກແດ່ໜ້ອຍໜຶ່ງ ເພາະວ່າສາເຫດກໍຍ້ອນວ່າເຮົາເທຣດຕອນສວຍບໍ່ໄດ້. ມື້ນີ້ແມ່ນວັນອາທິດເນາະ, ເຮົາຈະໄດ້ມາເທຣດຕະຫຼາດກາງຄືນ ເພາະວ່າຕະຫຼາດກາງຄືນຕອນເດິກເນາະ ໃກ້ຈະປ່ຽນມື້ນີ້ມັນຈະງາມເດີເນາະ, ກາບມັນຈະງາມ. ດຽວຄຳຈະເອົາໃຫ້ເບິ່ງເດີ ສາເຫດທີ່ເຮົາເທຣດອັນຕອນສວຍບໍ່ໄດ້ເນາະ. ເດ ມັນຈະເປັນແບບນີ້ເນາະ ເຊິ່ງເທຣດບໍ່ໄດ້ເລີຍ. ດຽວຄຳຂໍອະນຸຍາດປິດໄຟນີ້ເດີ ມັນຈະບໍ່ສະທ້ອນແສງນະ ທຸກຄົນຈະເບິ່ງງ່າຍເນາະ. ເຫັນບໍ່ ມັນຈະເທຣດບໍ່ໄດ້ເລີຍເນາະ, ຄ້າຍໆກັບວ່າມັນຈະເປັນການຄາດເດົາເອົາເນາະ. ອັນນີ້ຄືເລີ່ມເຂົ້າມາແລງໆ ອັນນີ້ເນາະ ຕອນແລງ. ແລ້ວມາເບິ່ງກາບໃນປັດຈຸບັນເນາະ, ມາເບິ່ງກາບຕອນເດິກ ເຫັນບໍ່? ທຸກຄົນເຫັນຄວາມແຕກຕ່າງບໍ່? ເຊິ່ງມັນຈະແຕກຕ່າງກັນຫຼາຍເນາະ, ຈະໄດ້ກຳໄລຫຼືຂາດທຶນກໍຕ້ອງມາເບິ່ງນຳກັນເລີຍເນາະ. ສຳລັບແຜນການຂອງຄຳໃນມື້ນີ້ກໍຄືເທຣດເກັບປະມານ 100 ດອນ ທຸກຄົນ 100 ໂດລາເນາະ. ອັນນີ້ບໍ່ໄດ້ແນະນຳໃຜເຂົ້າມາເທຣດເດີ, ຄຳຖ່າຍໃຫ້ຄົນທີ່ຕິດຕາມຄຳເນາະ, ເຂົາຢາກຮູ້ ຄົນທີ່ເທຣດຢູ່ຫັ້ນເນາະ ເຂົາຢາກເທຣດເປັນເນາະ, ຄຳເລີຍອັດຄລິບໃຫ້ເບິ່ງເນາະ. ໃຜທີ່ຍັງບໍ່ເຂົ້າໃຈກະສາມາດເບິ່ງຄລິບຄຳໄປໄດ້ເນາະ. ອັນດັບແລກເນາະ ກະເລືອກກາບ ທຸກຄົນເນາະ, ເລືອກກາບກ່ອນ. ແຕ່ວ່າຄຳເລືອກເປັນຫຼຽນຂອງອີເທີຣຽມເນາະ, ຄຳເທຣດຫຼຽນຄຣິບໂຕເດີ. ສຳລັບດັດຊະນີຂອງເວັບທີ່ຄຳເທຣດນີ້ເນາະ ໂບຣກເກີທີ່ຄຳເທຣດນີ້ເນາະ ວັນເສົາອາທິດມັນຈະປິດເນາະ. ເພາະສະນັ້ນຄຳກະບໍ່ຄ່ອຍເທຣດຢູ່ແລ້ວເນາະ, ສ່ວນຫຼາຍກະຈະເທຣດແຕ່ຄຣິບໂຕເຄີເຣນຊີເນາະ ສ່ວນຫຼາຍ. ເຮົາເອີ້ນກາບປັດຈຸບັນນີ້ ເອີ້ນວ່າເປັນເທຣນກະວ່າບໍ່ແມ່ນເດ້ທຸກຄົນ ປັດຈຸບັນນີ້ເນາະ, ແຕ່ວ່າກະຄ້າຍໆກັບເປັນດາວເທຣນເນາະ, ເທຣນຂາລົງ. ດຽວຄຳຂໍວິເຄາະໂຄງປະກອບສ້າງຂອງກາບກ່ອນເນາະ, ແນວໂນ້ມຂອງມັນ ໃຫ້ເຂົ້າໃຈງ່າຍໆເນາະ. ຕອນນີ້ກາບກຳລັງດັນໂຕລົງມາຫາຈຸດຕ່ຳສຸດເນາະ, ຈຸດນີ້ຄືຈຸດຕ່ຳສຸດເນາະທຸກຄົນ. ດຽວມາເບິ່ງຈຸດຮ່ວມຂອງມັນຜ່ານມາເນາະ, ຜ່ານມານີ້ແມ່ນກາບເຄີຍກັບຕົວຂຶ້ນຈຸດນີ້ ຈຸດນີ້ ຈຸດນີ້ເນາະ, ແລ້ວບາດນີ້ກາບມັນລົງມາຮອດຈຸດນີ້ເນາະ. ເຮົາຕ້ອງໄດ້ລະມັດລະວັງເນາະ, ເຮົາຊິຂາຍລົງຕໍ່ໄປນີ້ ຄຳຄິດວ່າເລີ່ມຍາກຂຶ້ນໜ້ອຍໜຶ່ງເນາະ, ເລີ່ມຍາກຂຶ້ນໜ້ອຍໜຶ່ງ. ເພາະສະນັ້ນຕ້ອງ ທາງດຽວກໍຄືບາຍເນາະ, ບາຍແລ້ວກໍຫາຈັງຫວະເຊລໆໄປນຳເນາະ, ໃຫ້ເຂົ້າໃຈເດີແນວໂນ້ມຂອງກາບເນາະ. ມາ ບາດນີ້ເລີ່ມອອກອໍເດີນຳກັນ, ເຮົາກໍຈະໃຊ້ແຜນເດີມເນາະ, ການບໍລິຫານເງິນຂອງຄຳກໍຈະໃຊ້ປະມານ 248 ທຸກຄົນເນາະ. ມາ ຈະໃຊ້ເວລາປະມານ 10 ນາທີແດ່ເດີເນາະ, ຄຳອັດໃຫ້ເບິ່ງແບບສົດໆເລີຍເນາະ, ປົກກະຕິຄຳກໍບໍ່ໄດ້ອັດເນາະ. ໃຫ້ເບິ່ງເລີຍຕອນທີ່ເທຣດແທ້ໆເນາະ ເປັນຈັ່ງໃດ. ກໍຈະເບິ່ງຕາມອໍເດີໄປເນາະ, ອໍເດີນັ້ນແຮງຊື້ແຮງຂາຍມາຫຼາຍ ກໍຈະເບິ່ງອີກທີໜຶ່ງເດີທຸກຄົນເດີ, ບໍ່ແນ່ນອນປານໃດເນາະ. ອໍເດີນີ້ຄຳວ່າເຮົາໜ້າຈະບາຍຂຶ້ນໄດ້ລະເນາະ, ຊື້ຂຶ້ນໄດ້ລະ ເພາະວ່າແທ່ງທຽນສີແດງນີ້ຖືວ່າລົງມາຫຼາຍແທ່ງລະເນາະ, ລົງມາຫຼາຍແທ່ງແລ້ວ. ທຸກຄົນມາເບິ່ງແທ່ງນີ້ເນາະ, ຄ້າຍໆກັບວ່າມັນລົງມາເຕັມເລີຍເນາະ, ລົງມາແລ້ວມີແຮງຊື້ຂຶ້ນມາຊ່ວງທ້າຍນີ້ ຄ້າຍໆກັບຈະກັບຂຶ້ນມາເນາະ. ອໍເດີນີ້ຕິດໂຊນເດີເນາະ, ຕິດໂຊນທຸກຄົນ, ຕິດໂຊນນີ້ເນາະ. ເຮົາກໍເລີຍດັກຂຶ້ນຈັງຫວະໜຶ່ງ, ແຕ່ກໍບໍ່ແນະນຳໃຫ້ຄົນທີ່ບໍ່ມີປະສົບການເທຣດປານໃດເນາະ. ໂອເຄ ຖືວ່າສວຍງາມເນາະ, ກະໄດ້ມາປະມານ 87 ຫຼຽນ, ແຕ່ວ່າກຳໄລແທ້ໆມັນ 42 ເດີທຸກຄົນເດີ. ກຳໄລ ເພາະວ່າເຮົາລົງທຶນໄປປະມານ 43 ເມື່ອກີ້ໄດ້ປະມານ 42 ເນາະ, ກໍຈະໄດ້ກຳໄລ 95 ເປີເຊັນ. ແຕ່ລະໂບຣກເກີກໍຈະໃຫ້ແຕກຕ່າງກັນເນາະ. ເຮົາໄປ 50 ເດີເມື່ອກີ້, ຂໍອະໄພເດີທຸກຄົນເດີ. ອໍເດີນີ້ຄຳມັກເຊລເດີ, ຄຳຂາຍລົງ, ແຕ່ວ່າຕ້ອງໄດ້ລະວັງນະ, ໂຊນນີ້ຄືຄຳເວົ້າແຫຼະ, ຂາຍລົງກະຢາກຍາກໆແດ່ໜ້ອຍໜຶ່ງເນາະ. ເຫັນບໍ່ ມັນຈະລົງເງິນຍາກໆ. ລໍເບິ່ງວ່າຊິໄດ້ບໍ່ອໍເດີນີ້, ແຕ່ວ່າມັນເຫຼືອຊ່ອງວ່າງໃຫ້ລາຄາລົງມານີ້ຫຼາຍເນາະ. ສາເຫດທີ່ຄຳກົດແມ່ນກົດຍ້ອນແທ່ງທຽນເນາະ, ທຽນເປັນອິນເວີດເນາະ, ທຽນນີ້ແຮ່ງຂາຍສັ້ນນະ. ຕອນນີ້ແມ່ນກຳລັງລົງມາຢູ່ເນາະ, ແຕ່ລົງມາບໍ່ຫຼາຍ ກະບໍ່ຄ່ອຍປອດໄພປານໃດລະທຸກຄົນ. ມື້ນີ້ວັນທິດເດີ, ແຕ່ວິນເນາະ ໄດ້ມາເປັນສອງອໍເດີຕິດກະສ່ຳເກົ່າເລີຍເນາະ ເພາະວ່າຄຳເດີນເງິນສ່ຳເກົ່າ ບໍລິຫານເງິນສ່ຳເກົ່າ. ອັນນີ້ຄືອໍເດີທີ່ຄຳອອກໃນແຕ່ລະມື້ເນາະ. ກຳໄລຕອນນີ້ກໍໄດ້ຢູ່ 85 ທຸກຄົນຈະເຫັນວ່າຄຳເທຣດມາ 2 ນາທີເອງ ຄຳກໍໄດ້ເງິນເກືອບ 2 ລ້ານແລ້ວເນາະ ແຕ່ທີ່ຈິງມັນຕ້ອງມີປະສົບການເນາະ ບໍ່ແມ່ນວ່າເຈົ້າຊິກົດຈັ່ງໃດກໍໄດ້ ບໍ່ແມ່ນ. ອັນນີ້ໂຕຄຳເອງເດີ ເທຣດແບບສົດໆເລີຍໃຫ້ທຸກຄົນເບິ່ງ ຄຳຈະບໍ່ຕັດຕໍ່ໃນຄລິບນີ້ເນາະ ຄຳຈະລົງແບບລຽວໆເລີຍເນາະ. ອໍເດີນີ້ແມ່ນຄຳພັກກ່ອນ ເພາະວ່າທຸກຄົນເບິ່ງແຕ່ທິດທາງຂອງລາຄາເນາະ ລົງມາກະຕ່ຳນີ້ ຊິກັບຂຶ້ນກະເອີ້ນວ່າແຮງຊື້ກະຍັງບໍ່ຫຼາຍພໍນະ ເພາະສະນັ້ນເບຣກກິນໝາກໄມ້ຖ້າເນາະທຸກຄົນ. ຫວານໆ. ນີ້ຄືອໍເດີໃນມື້ນີ້ ທຸກຄົນເບິ່ງກັນຍາວໆ ສຳລັບ FC ຂອງຄຳຄລິບນີ້. ໃຜເບິ່ງມາຮອດຈຸດນີ້ຖືວ່າເກັ່ງຫຼາຍເລີຍເນາະ ເກືອບ 6 ນາທີ ກະເບິ່ງມາຈົນຈົບ ກະຂອບໃຈຫຼາຍໆເດີ. ໃຜເບິ່ງຈົບ ຄອມເມັນໃຫ້ແດ່ເດີ ບໍ່ຮູ້ວ່າຄຳຈະໄດ້ກຳໄລຕາມເປົ້າບໍ່. ເຫຼືອອີກ 25 ຫຼຽນເດີທຸກຄົນ ຄຳກໍຈະໄປປະມານ 25 ເນາະ. ຕອນນີ້ແທ່ງມັນລົງມາ ລົງມາຍາວອີ່ຫຼີເນາະ ແຕ່ກຳລັງຊິກັບຕົວຂຶ້ນ. ໂອ້ ຄຳຂໍເຊວເນາະ ບໍ່ຮູ້ວ່າຈະເລືອກຜິດຫຼືຖືກ ແຕ່ປົກກະຕິເນາະ ຖ້າທຽນນີ້ມັນປິດເຕັມເລີຍ ແມ່ນຄຳກໍຈະຊື້ຂຶ້ນເນາະ ແຕ່ວ່າມັນຈົ່ງຊ່ອງວ່າງຣີເຈັກໃສ່ ຄຳເລີຍເລືອກຂາຍລົງເນາະ ເຊິ່ງໂອກາດທີ່ຈະລົງກະມີຫຼາຍ ແຕ່ບໍ່ຮູ້ວ່າຄຳຈະຄິດຜິດຫຼືຄິດຖືກ ຕ້ອງໄດ້ເບິ່ງອີກທີໜຶ່ງເນາະ. ແຮງຂາຍມາຢູ່ ແຕ່ວ່າບໍ່ໄດ້ເຂົ້າມາຫຼາຍປານໃດ. ເຮົາໜ້າຈະພາດທຽນນີ້ເນາະ. ແນ່ນອນວ່າມັນຕ້ອງມີພາດນຳເນາະ. ຄຳພາດໄປ 25 ຫຼຽນ ເພາະສະນັ້ນເນາະ ຄຳກະເພີ່ມເງິນຂຶ້ນມາໜ້ອຍໜຶ່ງເນາະ ເພີ່ມຂຶ້ນມາໜ້ອຍໜຶ່ງ ຄູນເງິນຂຶ້ນມາ ຖ້າໄດ້ກະຈະໄດ້ທົບຕົ້ນທົບດອກເລີຍແຫຼະ ຖ້າໄດ້ເນາະ. ອໍເດີຖັດໄປ ລໍຖ້າ ລໍຖ້າ. ສຳລັບອໍເດີນີ້ຄຳເລືອກຝັ່ງບາຍເດີ ຄຳເລືອກຝັ່ງບາຍ ເພາະວ່າຄຳຄິດວ່າຖ້າແທ່ງນີ້ຈະລົງ ມັນຕ້ອງກາຍນີ້ເນາະ ຕາມທິດສະດີ. ຄຳເລີຍຄິດວ່າລາຄາມີໂອກາດເບຣກຕົວນີ້ຂຶ້ນ. ເຫັນບໍ່? ຕອນນີ້ກັບຕົວຂຶ້ນ ມັນກະຈະມີວິເຄາະພາດແດ່ ຖືກແດ່ເນາະ ກະພະຍາຍາມໃຊ້ການ money management ເຂົ້າມາ ບໍລິຫານເງິນເຂົ້າມາ. ເຫັນບໍ່? ທ້າຍວິເນາະ ພຸ່ງລົງເລີຍ. ເຮົາພາດໄປສອງອໍເດີເນາະ ເພາະສະນັ້ນຄຳຕ້ອງເດີນເງິນຂຶ້ນມາເປັນ 100 ບາດນີ້ເນາະ. ເຫັນບໍ່? ການເດີນເງິນ ປາດ ທຸກຄົນ ມັນລົງມາຢ່າງດຽວເລີຍ ທຽນເນາະ. ແຕ່ວ່າຈຸດນີ້ໄປແຫຼະ ຈຸດທີ່ມັນກັບຕົວຂຶ້ນແທ້ໆເນາະ ຈຸດທີ່ມີແຮງຊື້ແທ້ໆແມ່ນຈຸດນີ້ພີ້ເນາະ. ມັນອາດຈະໄປເລີຍແຫຼະ. ດຽວຄຳຂໍບາຍເນາະ ອໍເດີນີ້ຂໍບາຍຂຶ້ນ ຊື້ຂຶ້ນອີກເນາະ. ໄປລະ ເມື່ອກີ້ກະຂຶ້ນໄປແລ້ວເນາະ ເປີດທາງໄປແລ້ວ ແຕ່ວ່າໜ້າຈະລົງມາເຄຍ liquidity ເນາະ ຈຶ່ງທຸບຕົວລົງຢ່າງແຮງເລີຍເມື່ອກີ້. ອໍເດີນີ້ກະຂຶ້ນໄປຄືເກົ່າ ແຕ່ແນ່ນອນເນາະ ເຮົາບໍ່ຄວນກົດຊື້ໃນເທຣນຂາລົງຢູ່ລະ ເຮົາໜ້າຈະລໍຖ້າໄປເນາະ. ຖ້າວ່າທຸກຄົນຖ້າໄດ້ແມ່ນລໍຖ້າເລີຍເນາະ ລໍຖ້າໃຫ້ມັນຂຶ້ນມາປະມານນີ້ ແລ້ວມັນລົງມາແບບນີ້ ທຸກຄົນຈຶ່ງມາເອົາຈັງຫວະແບບນີ້ຄືເກົ່າ ມັນຈະໄດ້ດີ ຈະໄດ້ກຳໄລ ແລະກະບໍ່ພາດເລີຍຫັ້ນນະ. ແຕ່ກະສ່ຳນີ້ກະບໍ່ມີບັນຫາຄືເກົ່າທຸກຄົນ ຕາມແຜນເປະໆເນາະ. ກະໃຊ້ເວລາປະມານ 10 ນາທີເນາະ. ຕອນນີ້ຄຳກະໄດ້ກຳໄລ 100 ພໍດີເນາະ ກະຈະປະມານນີ້ເລີຍທຸກຄົນໃນມື້ນີ້ເນາະ. ແລ້ວວຽກປະມານ 23 ໂມງ 30 ເນາະ. ມື້ນີ້ຄຳກະແລ້ວວຽກສຳເລັດເປັນທີ່ຮຽບຮ້ອຍເນາະ. ເປັນຈັ່ງໃດທຸກຄົນ ຄລິບນີ້ມັກບໍ່ເນາະ? ຄຳເຮັດໃຫ້ແບບລຽວໆເດີ ບໍ່ມີການຕັດຕໍ່ເລີຍ. ຫວັງວ່າທຸກຄົນໃຜທີ່ເບິ່ງມາຮອດນີ້ເນາະ ພິມໜຶ່ງມາໃຫ້ແດ່ເດີ ຖືວ່າເຈົ້າເກັ່ງຫຼາຍເນາະ. ບາຍບາຍທຸກຄົນ ພົບກັນໃໝ່.